ຄລິບນີ້ເຮົາຊິມາຣີວິວພາວເວີແບັງຂອງແບຣນ Ugreen ເນາະເຈົ້າ, ເປັນລຸ້ນແບັດ 48,000 ມິລລິແອມ, ກຳລັງໄຟລວມແມ່ນ 300 ວັດເດີເຈົ້າ. ນີ້ເລີຍ, ອັນນີ້ແມ່ນລາຍລະອຽດອ້ອມໆຂອງໂຕກ່ອງ, ທາງຫຼັງກໍຈະມີຂໍ້ມູນບອກລາຍລະອຽດການຈ່າຍໄຟຄົບໝົດເລີຍ. ທາງຂ້າງນີ້ກໍຈະໂຊບອກວ່າສາມາດສາກໄດ້ຫຼາຍເຄື່ອງພ້ອມກັນ. ອັນນີ້ແມ່ນສາຍສາກເດີເຈົ້າ. ສາຍໂຕນີ້ນີ້ຈະເປັນສາຍ 5A 100 ວັດ, ແຮງດັນຮອງຮັບຢູ່ທີ່ 20 ໂວນເນາະເຈົ້າ. ໂຕເຄື່ອງແມ່ນງາມເລີຍ, ທາງຂ້າງຈະສະກຣີນ 48,000 ມິລລິແອມ 300 ວັດ, ທາງໜ້າຈະມີຈໍ ແລ້ວກໍພອດ USB A ສອງພອດ, Type C ສາມພອດເນາະເຈົ້າ. ມີປຸ່ມພາວເວີນຳ, ທາງຂ້າງຈະເປັນປຸ່ມສຳລັບເປີດດອກໄຟເນາະເຈົ້າ, ເປີດໄຟແຍງ ເປີດດອກໄຟເນາະເຈົ້າ. ກົດບາດໜຶ່ງຈະເປັນໄຟລະດັບຄ່ອຍ, ອີກບາດໜຶ່ງຈະເປັນລະດັບແຮງ, ກົດອີກບາດທີສາມຈະເປັນແບບໄຟສຸກເສີນເນາະເຈົ້າ, ກົດອີກບາດໜຶ່ງແມ່ນປິດ. ສ່ວນທາງຫຼັງກໍຈະແມ່ນເປັນລາຍລະອຽດການຈ່າຍໄຟເນາະເຈົ້າ, ຂໍ້ມູນທາງເທັກນິກ. ໂຕນີ້ຜ່ານມາດຕະຖານ 3C ນຳເດີເຈົ້າ, ໄດ້ມາດຕະຖານ 3C ນຳ. ຈະມີຢາງຮອງແບບນີ້ນຳ, ແບບວ່າເວລາເຮົາເອົາວາງນະເຈົ້າ, ມີທັງທາງຫຼັງ ແລ້ວກໍທາງລຸ່ມນຳ. ຫຼັງຈາກເຮົາກົດປຸ່ມພາວເວີ ໜ້າຈໍຈະບອກເປີເຊັນແບັດໃຫຍ່ກວ່າໝູ່. ອັນນີ້ແມ່ນກຳລັງໄຟ ຊ້າຍຂວາແມ່ນ ເບື້ອງຊ້າຍຈະເປັນອິນ ເບື້ອງຂວາຈະເປັນເອົາ. ຫູຈັບນີ້ກໍຖືວ່າແຂງແຮງຫຼາຍນະເຈົ້າ, ບໍ່ເຖິງກັບວ່າໜັກຫຼາຍ. ແລ້ວບັດນີ້ເຮົາຊິຊັ່ງນ້ຳໜັກໃຫ້ເບິ່ງ. ອັນນີ້ເຮົາຊິລອງເອົານິ້ວເຮົາເກາະເບິ່ງ, ນິ້ວດຽວນີ້ຍັງຍົກບໍ່ຂຶ້ນນະ, ຄັນເອົາຫຼັງນິ້ວຍົກເນາະ ຕ້ອງສອງນິ້ວ. ໂອ້ ກໍໜ້າຈະໂລປາຍພຸ້ນລະນີ້. ນີ້ເລີຍ. ລະບົບສາກໄວຊັບພອດແມ່ນ PD PPS ສູງສຸດ 140 ວັດເນາະເຈົ້າ. ໂຕນີ້ໃຊ້ແບັດເຕີຣີຄວາມຈຸລວມ 48,000, ໃຊ້ແບັດເຊວ 6,800 ກ້ອນເນາະເຈົ້າ. ເປັນລິທຽມຟອສເຟດ ຫຼືວ່າເປັນລິທຽມໄອຣອນຟອສເຟດ. ຮອບສາກແມ່ນ 3,000 ເນາະເຈົ້າ, 3,000 ໄຊເຄິລ. ເປັນແບັດເຕີຣີຊະນິດດຽວກັນທີ່ໃຊ້ກັບມາດຕະຖານລົດ EV ເລີຍໂຕນີ້, ມີສາຍແຖມມານຳ. ອັນນີ້ແມ່ນເຮົາກວດຜ່ານເຄື່ອງກວດເນາະເຈົ້າ, ຈະເຊັກໄດ້ວ່າລະບົບ PD 3.1 140 ວັດ Quick Charge 4.0 ເຊັກຜ່ານພອດຊ່ອງ Type C ໜຶ່ງ. ອັນນີ້ແມ່ນລະອຽດການຈ່າຍໄຟເນາະເຈົ້າ, ຕາມເບິ່ງເນາະເຈົ້າ, ແຮງດັນມັນຈະຢູ່ທີ່ 20 ໂວນ 5A ເນາະ. ໂຕນີ້ມັນສາມາດຈ່າຍໄດ້ຮອດ 28 ໂວນ 5A ກໍຄື 140 ວັດເນາະເຈົ້າ. ຕໍ່ມາແມ່ນເຮົາຈະມາເທສຊ່ອງ Type C 2 ເນາະເຈົ້າ, ວັດໄດ້ 105 ວັດ ຕາມໃນຈໍນີ້ເລີຍເຈົ້າ. ເປັນລະບົບ PD 3.0 ເນາະເຈົ້າ, ບໍ່ແມ່ນ 3.1. ພອດທີສາມກໍວັດໄດ້ 105 ວັດຄືກັນ, ເປັນລະບົບ PD 3.0 ຄືກັນເລີຍເຈົ້າ. Quick Charge ກໍໄດ້ສູງສຸດຮອດ 12 ໂວນ Quick Charge 4.0. ສ່ວນຊ່ອງ USB A ເນາະເຈົ້າ, ທາງເຮົາວັດໄດ້ຢູ່ 22 ວັດເນາະເຈົ້າ, ເປັນລະບົບ Quick Charge 3.0 ຕາມນີ້ເລີຍ ທັງສອງພອດ. ອັນນີ້ແມ່ນຈະເຮົາສາກເຂົ້າຄອມເບິ່ງເນາະ, ໃຊ້ງານໄດ້ປົກກະຕິ ເຫຼືອເຟືອຢູ່ລະ. ຄອມໂຕນີ້ຈະກິນຢູ່ 65 ວັດ ເປັນລະບົບ PD ສາກເຂົ້າໄດ້ປົກກະຕິເລີຍເນາະເຈົ້າ. ແບັດມັນກໍໃກ້ເຕັມລະ, ເວລາເຮົາໃຊ້ງານໜັກໆ ມັນກໍຈະກິນສູງຂຶ້ນ. ລອງສາກກັບ Samsung ເບິ່ງ, ຮອງຮັບລະບົບ PPS ສາກດ່ວນພິເສດນຳເດີເຈົ້າ. ຢູ່ໜ້າຈໍເນາະເຈົ້າ, ມັນຈະບໍ່ໄດ້ບອກວ່າພອດໃດຈ່າຍອອກ, ແຕ່ມັນຈະບອກເປັນກຳລັງໄຟລວມ. ຕໍ່ພັດລົມລະບາຍຄວາມຮ້ອນແບບນີ້ອັນທີສາມກໍໄດ້, ແບບຊີ້ເລີຍ, ໃຊ້ງານແບບກຳລັງໄຟບໍ່ຕົກ. ແລ້ວເຮົາສາມາດສຽບພອດທີສີ່ສາກກັບໂທລະສັບໄດ້ແບບນີ້. ໃນໜ້າຈໍຈະບອກລະບຸວ່າຊາດດ່ວນເນາະເຈົ້າ, ແບບນີ້ເລີຍ. ອັນນີ້ແມ່ນເຮົາຈະໃຊ້ອາແດັບເຕີ 100 ວັດເນາະເຈົ້າ, ມາລອງສາກໄຟເຂົ້າໂຕເຄື່ອງເບິ່ງ. ເຮົາຈະສັງເກດວ່າວັດ ຫຼືວ່າກຳລັງໄຟກຳລັງໄຕ່ຂຶ້ນເລື້ອຍໆຢູ່ ແບບນີ້. ມັນຈະໄປດັນຈຳກຳລັງສູງສຸດຢູ່ທີ່ 94 ວັດເນາະເຈົ້າ. ມັນຈະບໍ່ 100 ເປະເລີຍເດີເຈົ້າ, ເພື່ອຄວາມປອດໄພຂອງແບັດເຕີຣີ. ເອົາມາໃຊ້ກັບຫົວ 140 ວັດເບິ່ງເນາະເຈົ້າ. ໂຕນີ້ຈະເປັນຫົວຂອງ Cuktech ຈະໄດ້ຢູ່ 131 132 ເນາະເຈົ້າ, ໂດຍໃຊ້ສາຍ 6A ຊັບພອດແຮງດັນໄຟຮອດ 48 ວັດ. ອັນນີ້ແມ່ນສາຍທີ່ມາກັບໂຕເຄື່ອງເນາະເຈົ້າ, ເປັນສາຍ 5A ແຕ່ວ່າໂຕນີ້ນີ້ຈະຮອງຮັບແຮງດັນຢູ່ທີ່ 20 ໂວນ, ກໍເລີຍວ່າດັນບໍ່ຮອດ 140 ຫຼືວ່າ 130 ປາຍເນາະເຈົ້າ. ມັນຈະໄດ້ແຕ່ 91 ຫຼືຕີກົມໆວ່າ 100 ວັດ, ເພາະວ່າສາຍເຮົາມັນແຮງດັນໄດ້ແຕ່ 20 ໂວນ. ເຮົາຕ້ອງໃຊ້ສາຍແບບນີ້ທີ່ລະບຸວ່າ 240 ວັດ, ຖ້າວ່າສາຍ 100 ວັດແບບນີ້ ແຮງດັນຕ່າງກັນ ໂຕໄດ້ວັດສູງນີ້ແຮງດັນມັນຈະສູງກວ່າ ສັງເກດເບິ່ງບໍ່ ແຮງດັນຢູ່ 48 ໂວນ ກະແສ 5 ແອມຄືກັນ ໄດ້ກຳລັງວັດຢູ່ທີ່ 240 ສ່ວນສາຍໂຕນີ້ 100 ວັດ ເຮົາມາສັງເກດແຮງດັນທີ່ມັນຮອງຮັບນະເຈົ້າ ເຫັນບໍ່ ມັນຈະໄດ້ແຕ່ 20 ໂວນ 5 ແອມຄືກັນຢູ່ ແຕ່ວ່າໄດ້ແຕ່ 100 ວັດ. ເພາະສະນັ້ນ ເຮົາຕ້ອງໃຊ້ສາຍທີ່ຮອງຮັບ 240 ວັດ ຫຼືວ່າສາຍທີ່ຮອງຮັບແຮງດັນສູງໆ ເກີນ 20 ໂວນຂຶ້ນໄປ ມັນຈະຈ່າຍເຕັມປະສິດທິພາບແບບນີ້ເລີຍ. ສ່ວນນ້ຳໜັກສັ່ງໄດ້ເປັນກຣາມເນາະເຈົ້າ 1635 ກຣາມ ຫຼືວ່າ 1.6 ກິໂລ ປະມານນີ້. ອັນນີ້ແມ່ນໂຕເຄື່ອງງາມເລີຍ. ປຸ່ມພາວເວີ ເຮົາກົດບາດໜຶ່ງແມ່ນເບິ່ງເປີດໜ້າຈໍເນາະ ກົດສອງບາດແມ່ນປິດ. ສິນຄ້າໂຕຈິງງາມຕາມໃນວິດີໂອນີ້ເລີຍເນາະເຈົ້າ. ທາງຂ້າງກໍຈະມີໄຟສາຍແບບນີ້ເລີຍ ເຮົາກົດປຸ່ມປັບລະດັບໄດ້ນຳ. ເໝາະກັບການໄປຕັ້ງແຄມບໍ ຫຼືວ່າເອົາໄປປະຊຸມຊີ້ ເຊື່ອມຕໍ່ອຸປະກອນຫຼາຍໆໜ່ວຍ. ເປັນພາວເວີແບັງທີ່ໃຊ້ແບັດເຕີຣີມາດຕະຖານລົດ EV ເລີຍ ລິທຽມໄອຣອນຟອສເຟດ ປອດໄພ ຈ່າຍໄຟແຮງ. ສິນຄ້າມີພ້ອມຈັດສົ່ງເດີເຈົ້າ ສົນໃຈຕິດຕໍ່ສັ່ງຊື້ໄດ້.